ດຍ ສະບາຍດີນັກຮຽນ ແລະ ຜູ້ປົກຄອງທຸກໆຄົນເນາະ. ມື້ນີ້ມາພົບກັບແມ່ຄູແອນນາເດີພວກຫຼານ, ເຊິ່ງວ່າກົງກັບວັນອັງຄານເນາະ ວັນທີ 8 ເນາະ. ເຮົາຈະມາສືບຕໍ່ຮຽນເນາະ ວິຊາຄະນິດສາດເນາະມື້ນີ້. ເຊິ່ງວ່າໃນຊົ່ວໂມງທີ່ແລ້ວຮຽນຮອດບົດທີ 2 ແລ້ວເນາະ. ແມ່ຄູຈະພາພວກຫຼານມາທວນຄືນບົດຮຽນເກົ່າໜ້ອຍໜຶ່ງກ່ອນເນາະ. ພວກຫຼານເຫັນບໍ່ວ່າໃນໜ້າຈໍນີ້ຈະເຫັນໂມງເນາະ ພວກຫຼານເນາະ. ຈະໃຫ້ພວກຫຼານອ່ານວ່າຈັກໂມງກັບຈັກນາທີເນາະ. ສັງເກດເບິ່ງເຂັມສີແດງ ແລະ ໂຕເຂັມສີດຳເນາະ. ກ ໄກ່ນີ້ພວກຫຼານສາມາດຕອບໄດ້ບໍ່ເນາະ? ຈະມີຄົນຕອບໄດ້ແລ້ວເນາະ. ເບິ່ງສະເຫຼີຍກັນເລີຍ. ນີ້ຈະແມ່ນ 7 ໂມງ 15 ນາທີເດີ. ຂໍ້ທີ 2 ນີ້ເດ ຈັກໂມງເນາະ? ນີ້ພວກຫຼານຕອບຖືກກັນບໍ່? 11 ໂມງກັບ 30 ນາທີເນາະ. ຂໍ້ ຄ ຄວາຍນີ້ເດ ຈັກໂມງເນາະ? ເບິ່ງກັນເລີຍ ຈັກໂມງເນາະ? 2 ໂມງ 45 ນາທີ. ມີໃຜຕອບຖືກໝົດບໍ່ນີ້? ຕອບຖືກໝົດ ແມ່ຄູຂໍຊົມເຊີຍເລີຍເດີພວກຫຼານ. ວັນນີ້ເຮົາຈະໄປເຂົ້າບົດຮຽນໃໝ່ເລີຍເນາະ. ໃຫ້ພວກຫຼານເອົາປຶ້ມແບບຮຽນຂອງພວກຫຼານຂຶ້ນມາ ແລ້ວເປີດໄປໜ້າທີ່ວ່າມີບົດທີ 3 ເນາະ ແບບນີ້ເລີຍເນາະ. ບົດທີ 3 ຈະແມ່ນການຫານເດີພວກຫຼານເດີ. ເຊິ່ງວ່າສິ່ງທີ່ພວກຫຼານຈະຕ້ອງໄດ້ຮຽນນີ້ຈະເປັນແບບນີ້ເລີຍເນາະ. ເພິ່ນວ່າມີໝາກກ້ຽງເນາະ 12 ໜ່ວຍເນາະ. ລອງມາແບ່ງດ້ວຍສອງວິທີເນາະ ກໍຄືວິທີ ກ ໄກ່ ແລະ ຂ ໄຂ່ເນາະ. ມາເບິ່ງວິທີ ກ ໄກ່ ກັນເລີຍເນາະ. ວິທີ ກ ໄກ່ ນີ້ເພິ່ນຈະແບ່ງໃຫ້ເທົ່າກັນສາມຄົນເນາະ ໃຫ້ສາມຄົນນີ້ເທົ່າກັນ. ເທື່ອທີໜຶ່ງເນາະ ຈະໃຫ້ໜຶ່ງໜ່ວຍ ໜຶ່ງໜ່ວຍແບບນີ້ເລີຍເນາະ. ເທື່ອທີສອງຄືກັນເນາະ ໃຫ້ເທື່ອລະໜຶ່ງໜ່ວຍ ແລ້ວຈະລວມກັນຫຼາຍຂຶ້ນແມ່ນບໍ່ພວກຫຼານ? ຈົນເທື່ອທີສີ່ເນາະ. ພວກຫຼານເບິ່ງດູວ່າເທື່ອທີສີ່ນີ້ ແຕ່ລະຄົນນີ້ໄດ້ຈັກໜ່ວຍເນາະ? ມາຕອບໃສ່ບລັອກທີ່ເພິ່ນວາງໄວ້ໃຫ້ເລີຍເນາະ. ຈັກໜ່ວຍເນາະນີ້? ສີ່ໜ່ວຍແມ່ນບໍ່ພວກຫຼານ? ໄປໜ້າຕໍ່ໄປເລີຍເນາະພວກຫຼານ. ໜ້າຕໍ່ໄປນີ້ຈະແມ່ນວິທີ ຂ ໄຂ່ເນາະ. ເພິ່ນຈະແມ່ນວິທີຢາຍໃຫ້ຄົນລະສາມໜ່ວຍເນາະ. ຄົນລະສາມໜ່ວຍເນາະ. ຈະຢາຍໃຫ້ຜູ້ທີໜຶ່ງນີ້ກ່ອນສາມໜ່ວຍບາດດຽວເລີຍເນາະ. ຜູ້ທີສອງກໍສາມໜ່ວຍ ຜູ້ທີສາມຄືກັນເນາະ ຈົນຮອດຜູ້ທີສີ່ເນາະ. ໝາກກ້ຽງກໍພໍດີໝົດເລີຍເນາະພວກຫຼານ ໝົດເລີຍ. ຈະໄດ້ຢູ່ຈັກຄົນເນາະນີ້? ເຫຼືອສາມໜ່ວຍຈະໄດ້ຢູ່ສີ່ຄົນແມ່ນບໍ່? ໄດ້ຢູ່ສີ່ຄົນເນາະ. ແລ້ວອັນໂຕບລັອກສີຟ້ານີ້ ສີຟ້ານີ້ຈະແມ່ນ ເພິ່ນຈະສົມທຽບກັນເນາະ ຄວາມແຕກຕ່າງຂອງມັນ ວິທີ ກ ໄກ່ ແລະ ຂ ໄຂ່ເນາະພວກຫຼານເນາະ. ໂດຍ ເຊິ່ງວ່າ ວັນນີ້ເຮົາຈະມາພາພວກຫຼານໄປເບິ່ງວິທີການສະແດງປະໂຫຍກສັນຍະລັກເນາະ ແລ້ວຈະຊອກຈຳນວນທີ່ຍັງບໍ່ທັນຮູ້ດ້ວຍການຄິດໄລ່ເນາະ. ມາເບິ່ງກັນເລີຍເນາະ. ຈະເບິ່ງຂໍ້ທີໜຶ່ງເນາະ ເຂົ້າຂໍ້ທີໜຶ່ງກ່ອນເລີຍ ແມ່ນຄວາມໝາຍຂອງການຫານເນາະ ແລະ ວິທີຊອກຫາຄຳຕອບເດີ. ຈະເບິ່ງຂໍ້ທີໜຶ່ງໃນໂຕສີ່ຫຼ່ຽມກ່ອນເລີຍເນາະ. ເພິ່ນວ່າມີຂະໜົມ 12 ກ້ອນເນາະ ຖ້າແບ່ງໃຫ້ສາມຄົນເນາະ ແຕ່ລະຄົນໄດ້ເທົ່າກັນ ໜຶ່ງຄົນຈະໄດ້ຈັກກ້ອນເນາະ. ເບິ່ງເລີຍວ່າວິທີແບ່ງຂອງເພິ່ນ ສັງເກດເບິ່ງເນາະພວກຫຼານເນາະ. ສັງເກດເບິ່ງ ອັນນີ້ພວກຫຼານສັງເກດເບິ່ງແລ້ວເນາະ ອັນນີ້ຈະມາພາພວກຫຼານໄປຕອບຢູ່ໝາຍດາວນັ້ນນະຕໍ່ໄປເນາະ. ໝາຍດາວນີ້ເພິ່ນຈະໃຫ້ສັງເກດເນາະ ໝາຍດາວທີໜຶ່ງແມ່ນຈະໃຫ້ສັງເກດວິທີແບ່ງຂະໜົມເນາະ ໃນໜ້າທີ 24 ກໍຄືໜ້າເມື່ອກີ້ນີ້ເນາະ. ແລ້ວໃຫ້ພວກຫຼານໃຊ້ຝາຕຸກນ້ຳ 12 ຝາເນາະ ເພື່ອແບ່ງເປັນ ສາມກຸ່ມເນາະ ມີ 12 ປາ ແບ່ງຕາມຮູບທີ່ວ່າເພິ່ນໃຫ້ນີ້ເລີຍ. ຖ້າພວກຫຼານມີຝາຕຸງນ້ຳໃຫ້ພວກຫຼານແບ່ງເນາະ ຫຼືວ່າມີກ້ອນຫີນບໍ ໃຫ້ພວກຫຼານແບ່ງຕາມເພິ່ນ ຫຼືວ່າບາງຄົນທີ່ວ່າບໍ່ມີເນາະ ຫາບໍ່ໄດ້ເນາະ ຫຼືວ່າເຂົ້າໃຈແລ້ວ ສາມາດສັງເກດໜ້າທີ 24 ເມື່ອກີ້ເຂົ້າໃຈແລ້ວ ພວກຫຼານຕອບໃສ່ເລີຍເນາະ. ໃຫ້ພວກຫຼານຕອບໃສ່ຕົວນີ້ເລີຍເດີເນາະ ເປັນບລັອກສີ່ຫຼ່ຽມເນາະ ໄດ້ຈັກຝາເນາະ ຫຼືວ່າເມື່ອກີ້ນີ້ໄດ້ເທົ່າໃດເນາະ ຕອບເມື່ອກີ້ນີ້ ຕອບຢູ່ໜ້າທີ 24 ນີ້ ໄດ້ຢູ່ສີ່ຝາເນາະ ສີ່ຝາ ຫຼືວ່າສີ່ກ້ອນແມ່ນບໍ່ພວກຫຼານ? ບັດນີ້ ແມ່ນແນວທີສອງນີ້ຈະແມ່ນການຕອບຂອງເຮົາແລ້ວເນາະ. ບັດນີ້ອັນໂຕນີ້ແມ່ນບລັອກສີບົວນີ້ ພວກຫຼານແມ່ນເນື້ອໃນເນາະ ເນື້ອໃນສຳຄັນໃນບົດເນາະ ທີ່ພວກຫຼານຈະຕ້ອງໄດ້ຈົດເນາະ. ດຽວນີ້ຄູອະທິບາຍໄປກ່ອນ ແລ້ວພວກຫຼານຊິຈົດຕາມຫຼັງເດີ. ເຊິ່ງວ່າເພິ່ນອະທິບາຍນີ້ແມ່ນວິທີອ່ານແມ່ນ 12 ຫານ 3 ເນາະ ເທົ່າກັບ 4 ເນາະ. ແລ້ວເພິ່ນຈະມີການອັນແນະນຳວິທີການ ໄປໝາຍດາວທີສາມແລ້ວເນາະ. ເພິ່ນວ່າຈົ່ງແບ່ງຝາຕຸງນ້ຳເນາະ 10 ຝາເປັນສອງກຸ່ມເນາະ ທີ່ມີຈຳນວນເທົ່າກັນ ແລະ ຂຽນເປັນປະໂຫຍກສັນຍະລັກເນາະ. ເບິ່ງກັນເລີຍວ່າພວກຫຼານຊິຂຽນຈັ່ງໃດເນາະນີ້. ມີຝາຕຸງນ້ຳເນາະ ຈຳນວນທັງໝົດມີ 10 ແມ່ນບໍ່ລະ? 10 ກໍຕ້ອງແມ່ນຂຽນເລກ 10 ແມ່ນບໍ່? ຖ້າວ່າແບ່ງເປັນສອງກຸ່ມ ບາດນີ້ແບ່ງເປັນສອງກຸ່ມຕ້ອງຫານດ້ວຍ 2 ແມ່ນບໍ່ລະ? ນີ້ 10 ຫານ 2 ໄດ້ເທົ່າກັບຫຍັງເນາະ? ໄດ້ເທົ່າກັບ 5 ແມ່ນບໍ່? ບາດນີ້ຕົວລຸ່ມນີ້ເພິ່ນຈະວ່າການຄິດໄລ່ເຊັ່ນ 12 ຫານ 3 ແລະ 10 ຫານ 12 ແມ່ນເພິ່ນວ່າຈະແມ່ນການຫານ ເຮົາເອີ້ນວ່າການຫານເນາະ. ເຊິ່ງວ່າເປັນຫົວບົດຂອງເຮົາໃນມື້ນີ້ເລີຍເນາະ. ໜ້າຕໍ່ໄປ ມື້ນີ້ພວກຫຼານເປີດໜ້າຕໍ່ໄປ ຈະແມ່ນເປັນບົດຝຶກຫັດທີ່ເພິ່ນຈະສັນຍະລັກດ້ວຍໝາຍສາມຫຼ່ຽມມົນເນາະ ເປັນຂໍ້ ເປັນຂໍ້ ຄືຢູ່ໃນນີ້ເລີຍ. ໂດຍຂໍ້ທີໜຶ່ງ ນາຍຄູຊິພາພວກຫຼານເຮັດກ່ອນເນາະ. ມີຂະໜົມເນາະ 18 ກ້ອນ ແບ່ງໃຫ້ຫົກຄົນເນາະ ແຕ່ລະຄົນໄດ້ເທົ່າກັນ ໜຶ່ງຄົນຈະໄດ້ຈັກກ້ອນເນາະ? ໄດ້ເທົ່າກັນ ໜຶ່ງຄົນຈະໄດ້ຈັກກ້ອນເນາະ? ຂໍ້ທີໜຶ່ງນ້ອຍນີ້ຈະແມ່ນໃຫ້ລູກຫຼານຊອກຄຳຕອບໂດຍໃຊ້ຝາຕຸງນ້ຳເນາະ, ແຕ່ວ່າຖ້າບໍ່ມີກໍສາມາດໃຊ້ຕົວອື່ນໄດ້ ຫຼືວ່າພວກຫຼານເຂົ້າໃຈແລ້ວແມ່ນສາມາດຕອບເລີຍກໍໄດ້ເນາະ. ໂດຍມາຕອບຂໍ້ສອງນີ້ເລີຍ, ຂຽນປະໂຫຍກສັນຍະລັກ ຈະຕອບຄ້າຍໆກັບເມື່ອກີ້ເນາະ, ຈະແມ່ນ ນີ້ຈະແມ່ນ 18 ຫານ 6 ເທົ່າກັບ 3 ເນາະ, ຄຳຕອບນີ້ຈະແມ່ນສາມກ້ອນເນາະ. ພວກຫຼານຢ່າລືມເດີ ເວລາຕອບນີ້ ພວກຫຼານຕ້ອງເບິ່ງຫົວໜ່ວຍເນາະ ວ່າເພິ່ນຖາມເປັນກ້ອນ ຫຼືຖາມເປັນກ້ານບໍ ເພິ່ນຖາມເປັນຄົນບໍ ຕ້ອງຕອບໃຫ້ມັນຖືກເນາະ. ຂໍ້ທີສອງນີ້ ໃຫ້ພວກຫຼານເຮັດເອງເດີ ຕອບເອງ, ໃຫ້ພວກຫຼານອ່ານເບິ່ງເນາະ ໂຈດຄັກໆເນາະ ແລ້ວໃຫ້ພວກຫຼານຂຽນຕອບໃສ່ຄືກັບຂໍ້ໜຶ່ງນີ້ເນາະ, ຂຽນຕອບໃສ່ບ່ອນວ່າງນີ້, ຂຽນເອົາອີ່ຫຍັງຫານຫຍັງເນາະ ເທົ່າກັບຫຍັງເນາະ ແລ້ວໃສ່ຄຳຕອບນີ້ມາເນາະ. ຂໍ້ສາມຄືກັນ ໃຫ້ພວກຫຼານປະຕິບັດຄືກັນກັບຂໍ້ໜຶ່ງ ຂໍ້ສອງເນາະ, ໃຫ້ພວກຫຼານຂຽນປະໂຫຍກສັນຍະລັກກ່ອນ ເອົາຫຍັງຫານຫຍັງເທົ່າກັບຫຍັງເນາະ ແລ້ວກໍຂຽນຄຳຕອບມາເລີຍເນາະ. ໂດຍ ຊັ້ນເຮົາຈະໄປເບິ່ງບົດຮຽນທີ່ເຮົາຈະໄດ້ຈົດໃນມື້ນີ້ເນາະ. ໃຫ້ພວກຫຼານເອົາປຶ້ມບົດຮຽນຂຶ້ນມາເນາະ, ຈົດວັນທີກ່ອນແມ່ນບໍ່? ຕາມປົກກະຕິເຮົາຈົດວັນທີແລ້ວ ແລ້ວຈົດວິຊາ ບົດທີເນາະ ຫົວຂໍ້ເນາະ, ແລ້ວຈົດເອົາບລັອກສີບົວທີ່ພວກຫຼານເຫັນຢູ່ນີ້ເນາະ ຫຼືວ່າໃນປຶ້ມແບບຮຽນກໍມີເນາະ. ຈົດເອົາບລັອກດຽວນີ້ກ່ອນເນາະ, ແລ້ວພວກຫຼານຖ້າມີສີໃຫ້ທາສີແບບງາມໆຄືເພິ່ນນີ້ເລີຍເດີ. ໂຕນີ້ຄືກັນ ຖ້າມັນມີສີແບບເພິ່ນນີ້ກໍທາ ພາບໃຫ້ເພິ່ນເລີຍກໍໄດ້ນະ ມັນພຸ້ນລະ. ອັນນີ້ ຕໍ່ໄປພວກຫຼານຈະໄດ້ຈົດເປັນບົດຝຶກຫັດເນາະ ໃສ່ຕໍ່ກັບບລັອກສີບົວຫວ່າງກີ້ນີ້ເລີຍເນາະ ຕໍ່ລົງມາເລີຍ. ຈະຂຽນແບບນີ້ເນາະ ແລ້ວໃຫ້ຜູ້ຫຼານຂຽນຂໍ້ 1 ຂໍ້ 2 ລຽງກັນມາຮອດຂໍ້ 8 ເນາະ ຂຽນລົງລຸ່ມລຽງກັນມາລົງມາເລີຍ. ຖ້າວ່າຂຽນອອກຂ້າງນີ້ ຢ້ານຜູ້ຫຼານກະຫວ່າງມັນຈະບໍ່ພໍເນາະ. ຫຼືວ່າຜູ້ໃດສາມາດກະຫວ່າງພໍດີ ຫຼືວ່າບໍ່ຕິດກັນໂພດ ຜູ້ຫຼານກໍຂຽນອອກຂ້າງແບບນີ້ເລີຍກໍໄດ້. ແຕ່ວ່າຖ້າມັນງ່າຍ ຄູຈະແນະນຳໃຫ້ຂຽນຂໍ້ 1 ຂໍ້ 2 ລຽງກັນລົງມາ ຮອດຂໍ້ 8 ລຽງກັນລົງມາເລີຍເນາະ ແລ້ວກໍຂຽນເທົ່າກັບອອກຂ້າງໆເລີຍເດີ ບໍ່ຕ້ອງຕັ້ງເປັນບັ້ງເດີພວກຫຼານ. ແບບນີ້ເລີຍເນາະ. ເບິ່ງ ນີ້ ຄູເຮັດໃຫ້ເບິ່ງບັ້ງໜຶ່ງກ່ອນເນາະ. 24 ຫານ 8 ນີ້ 24 ຫານ 3 ນີ້ຈະໄດ້ຢູ່ 8 ເນາະ. ຈາກນັ້ນເປັນຂໍ້ 2 ເນາະ ພວກຫຼານຂຽນຕໍ່ຈາກເມື່ອກີ້ນີ້ ເພິ່ນວ່າຈົ່ງຂຽນປະໂຫຍກສັນຍະລັກເນາະ ຂອງການຫານ ແລ້ວຊອກຫາຄຳຕອບເນາະ. ຂໍ້ທີ 1 ນີ້ ພວກຫຼານອ່ານເບິ່ງໂຈດດີໆກ່ອນເນາະ ແລ້ວຂຽນ ພວກຫຼານຂຽນຕອບເປັນປະໂຫຍກສັນຍະລັກຄືກັບທີ່ພວກຫຼານຂຽນໃສ່ປຶ້ມເມື່ອກີ້ນີ້ເນາະ. ເມື່ອກີ້ນີ້ແມ່ນນາຍຄູຂຽນໃສ່ປຶ້ມເດີ. ໂຕນີ້ ດຽວນາຍຄູຍ້ອນໄປເບິ່ງເນາະ ໂຕນີ້ເນາະ. ນາຍຄູລືມບອກວ່າພວກຫຼານໝາຍໃສ່ປຶ້ມເນາະ ຂໍ້ 2 ໝາຍເນາະ ຂໍ້ 2 ໝາຍໃສ່ປຶ້ມ ຄືກັບນາຍຄູເຄີຍພາໝາຍໃນບົດທີ 1 ແລະ ບົດທີ 2 ຫັ້ນເດີ. ໝາຍໃສ່ຕາມບ່ອນວ່າງນີ້ເນາະ. ນີ້ເລີຍເນາະ. ນີ້ເຮົາມາຕໍ່ ຕົວນີ້ຄືກັນ ພວກຫຼານໝາຍປະໂຫຍກສັນຍະລັກໃສ່ກ່ອນເນາະ ຕອບປະໂຫຍກສັນຍະລັກໃສ່ແລ້ວເທົ່າກັບອີ່ຫຍັງເນາະ ແລ້ວກໍມາຕອບຈັກຄົນເນາະ. ຂໍ້ທີ 2 ນີ້ຄືກັນ ໃຫ້ພວກຫຼານຂຽນປະໂຫຍກສັນຍະລັກໃສ່ເນາະ ແລ້ວຕອບເນາະ ຕອບວ່າມີຈັກກ້ານເນາະ ຕອບໃສ່ນີ້ເນາະ. ຈາກນັ້ນໃຫ້ພວກຫຼານເອົາປຶ້ມມາສົ່ງນາຍຄູເນາະ ໃນອາທິດຕໍ່ໄປທີ່ເປັນອາທິດເຂົ້າໂຮງຮຽນປົກກະຕິເນາະ ເຖິງວ່ານາຍຄູຈະໄດ້ກວດເອົາເປັນຄະແນນກວດກາເດືອນ 10 ເດີພວກຫຼານເດີ. ສະນັ້ນໃຫ້ພວກຫຼານຕັ້ງໃຈເຮັດ ກວດຄືນດີໆເນາະ ກວດຄືນດີໆ ແລ້ວພວກຫຼານຈຶ່ງມາສົ່ງເດີ. ຊັ້ນມາຮອດນີ້ບົດຮຽນເຮົາກໍເບິດສ່ຳນີ້ເນາະພວກຫຼານ. ຂໍຂອບໃຈນຳພວກຫຼານເນາະທີ່ຕັ້ງໃຈຮຽນເນາະ. ຖ້າມີບ່ອນໃດບໍ່ເຂົ້າໃຈ ແມ່ນສາມາດໂທມາຖາມ ຫຼືແຊັດມາຖາມນາຍຄູນຳຫຼັກໄດ້ເນາະ. ໂດຍ ຊັ້ນມາຮອດນີ້ຂໍຂອບໃຈ ແລະກໍຂໍອວຍໄຊໃຫ້ພອນນຳຜູ້ປົກຄອງ ແລະ ນ້ອງນັກຮຽນທຸກຄົນມີສຸຂະພາບແຂງແຮງເນາະ.